ສະບາຍດີ Easy English Channel ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງການຮຽນຮູ້ພາສາອັງກິດແບບງ່າຍໆ. Sleeping positions ທ່ານອນ. ໃນຄລິບວິດີໂອນີ້ ພວກເຮົາຈະມາຮຽນຮູ້ຄຳສັບ ແລະ ປະໂຫຍກພາສາອັງກິດຈຳນວນໜຶ່ງ ທີ່ເວົ້າເຖິງລັກສະນະທ່າທາງຂອງການນອນ. ໄປເບິ່ງນຳກັນເລີຍ. Sleeping on your back. Sleeping on your back ນອນຫງາຍ ຫຼືວ່າທ່ານອນຫງາຍນັ້ນເອງ. Sleeping on your side ທ່ານອນສະແຄງ. Sleeping on your stomach. Sleeping on your stomach ນອນຂວ້ຳ. Starfish position ນອນວາແຂນວາຂາ. Starfish position ເປັນທ່ານອນທີ່ຜູ້ຄົນມັກຈະນອນເພື່ອເອີ້ນຄວາມຜ່ອນຄາຍກັບມາເນາະ ຫຼືວ່າເພື່ອຄາຍເມື່ອຍ ເພື່ອໃຫ້ຫາຍເມື່ອຍ. ຄື ແຕ່ວ່າບາງຄົນກໍຈະນອນເປັນທ່ານອນປະຈຳເລີຍເນາະ starfish position ນີ້ນະ. Fetal position. Fetal position ເປັນທ່ານອນຂົດຕົວ ຄືກັບເຮົາຈະມັກເຫັນເດັກນ້ອຍ ຫຼືວ່າແອນ້ອຍເນາະ ເບບີທີ່ວ່າຢູ່ໃນທ້ອງຂອງແມ່ ເຂົາເຈົ້າກໍຈະນອນຂົດຕົວຢູ່ ອັນນັ້ນຄືເອີ້ນວ່າແມ່ນ fetal position. Back sleeper. Back sleeper ຄົນທີ່ມັກນອນຫງາຍ. ຖ້າວ່າຜູ້ໃດທີ່ວ່າມັກນອນຫງາຍເນາະ ເຮົາຈະເອີ້ນວ່າເປັນ back sleeper. Side sleeper. Side sleeper ນີ້ເປັນຄົນທີ່ວ່າມັກນອນສະແຄງ ຫຼືວ່າບາງທ້ອງຖິ່ນກໍຈະເອີ້ນວ່ານອນຕະແຄງເນາະ. Stomach sleeper. Stomach sleeper ເປັນຄົນທີ່ມັກນອນຂວ້ຳ. ທີນີ້ພວກເຮົາຈະມາເບິ່ງປະໂຫຍກຕົວຢ່າງຈຳນວນໜຶ່ງ. I sleep on my back. ຂ້ອຍນອນຫງາຍ ຫຼືວ່າຂ້ອຍມັກນອນຫງາຍນັ້ນເອງ. She sleeps on her side. ລາວມັກນອນສະແຄງ ຫຼືວ່າລາວນອນສະແຄງຢູ່. He sleeps on his stomach. ລາວນອນຂວ້ຳ. I am a back sleeper. ຂ້ອຍເປັນຄົນມັກນອນຫງາຍ. I am a side sleeper. I am a side sleeper. ຂ້ອຍເປັນຄົນມັກນອນສະແຄງ. I am a stomach sleeper. I am a stomach sleeper. ຂ້ອຍເປັນຄົນມັກນອນຂວ້ຳ. I like to sleep on my left side. I like to sleep on my left side. ຂ້ອຍມັກນອນຕະແຄງເບື້ອງຊ້າຍ. My father sleeps on his right side. My father sleeps on his right side. ພໍ່ຂອງຂ້ອຍນອນສະແຄງເບື້ອງຂວາ. She sleeps in her fetal position. ລາວນອນຂົດຕົວເໝືອນເດັກນ້ອຍ. He sleeps like a starfish. ລາວນອນວາແຂນວາຂາ ຫຼືວ່າສັບທ້ອງຖິ່ນ ບາງທ້ອງຖິ່ນກໍອາດຈະວ່ານອນຈ່າງແຂນຈ່າງຂາຫັ້ນນະເນາະ. ຟັງແລ້ວກໍເບິ່ງຄືບໍ່ສຸພາບປານໃດ ແຕ່ວ່າຜ່ອນຄາຍ. Sleeping on my side feels comfortable. ການນອນສະແຄງເຮັດໃຫ້ຂ້ອຍຮູ້ສຶກສະບາຍ ຫຼືວ່າເຮັດໃຫ້ຂ້ອຍຮູ້ສຶກຜ່ອນຄາຍ. My baby sleeps on his back. My baby sleeps on his back. ລູກນ້ອຍຂອງຂ້ອຍນອນຫງາຍ. I change my sleeping position at night. ຂ້ອຍປ່ຽນທ່ານອນໃນຕອນກາງຄືນ. I feel relaxed when I sleep on my side. ຂ້ອຍຮູ້ສຶກຜ່ອນຄາຍເມື່ອຂ້ອຍນອນຕະແຄງ. Good sleeping positions help us stay healthy. ທ່ານອນທີ່ດີຊ່ວຍໃຫ້ພວກເຮົາມີສຸຂະພາບແຂງແຮງ. Thank you very much for watching this video. See you next video. Bye bye.